ະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ພະຄຳຂອງພະເຈົ້າໄດ້ກ່າວໄວ້ວ່າ, ຜູ້ໃດມີໃຈອ່ອນຫວານ, ເພາະວ່າຜູ້ນັ້ນຈະໄດ້ຮັບແຜ່ນດິນໂລກເປັນມໍລະດົກ. ຜູ້ໃດອຶດຫິວຄວາມຊອບທຳກໍເປັນສຸກ, ເພາະວ່າພະເຈົ້າຈະຊົງໃຫ້ອີ່ມບໍລິບູນ. ພະທຳມັດທາຍ ບົດທີ 5 ຂໍ້ທີ 5 ເຖິງຂໍ້ທີ 6. ສຸກສະບາຍດີພໍ່ແມ່ພີ່ນ້ອງ, ທ່ານຜູ້ຟັງທີ່ເຄົາລົບຮັກທຸກທ່ານ. ພົບກັນອີກເຊັ່ນເຄີຍກັບລາຍການຊີວິດນີ້ຍັງມີຄວາມຫວັງ. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ, ຍິນດີຕ້ອນຮັບທ່ານຜູ້ຟັງເຂົ້າສູ່ລາຍການຂອງພວກເຮົາ. ເຊິ່ງລາຍການຂອງພວກເຮົານັ້ນໄດ້ນຳສະເໜີເລື່ອງລາວທີ່ໃຫ້ແງ່ຄິດ, ໃຫ້ຄວາມຮູ້ ແລະ ເປັນພະພອນສຳລັບທ່ານຜູ້ຟັງ, ເຊິ່ງເປັນຄວາມຈິງ. ທ່ານຜູ້ຟັງທີ່ເຄົາລົບ, ທີ່ຜ່ານມາລາຍການຂອງພວກເຮົາໄດ້ນຳສະເໜີຫຼາຍໆພາກສ່ວນ, ຫຼາຍໆຫົວຂໍ້, ເຊິ່ງທ່ານຜູ້ຟັງທ່ານໃດສົນໃຈກໍສາມາດຮັບຟັງໄດ້ຍ້ອນຫຼັງ ຜ່ານທາງອິນເຕີເນັດ ກໍຄືເຟສບຸກ ຫຼືວ່າຜ່ານທາງຢູທູບ. ພຽງແຕ່ທ່ານຜູ້ຟັງພິມເຂົ້າໄປຄຳວ່າ FEBC ລາວ, ທ່ານຜູ້ຟັງກໍສາມາດຮັບຟັງລາຍການຂອງພວກເຮົາໃນແຕ່ລະຫົວຂໍ້, ແຕ່ລະຫົວຂໍ້, ເຊິ່ງເປັນສິ່ງທີ່ດີ, ທ່ານຜູ້ຟັງ. ລາຍການຂອງພວກເຮົາບໍ່ພຽງແຕ່ນຳສະເໜີຜ່ານທາງອິນເຕີເນັດເທົ່ານັ້ນ, ທ່ານຜູ້ຟັງ, ພວກເຮົາຍັງນຳສະເໜີໂດຍການເຜີຍແຜ່ທາງວິທະຍຸ AM ທຸກໆມື້, ທ່ານຜູ້ຟັງ. ໃນຕອນເຊົ້າກໍຄືເວລາ 6 ໂມງເຄິ່ງຈົນເຖິງ 7 ໂມງ, ສ່ວນຕອນແລງກໍຄືເວລາ 6 ໂມງເຄິ່ງຈົນເຖິງ 7 ໂມງແລງເຊັ່ນດຽວກັນ, ທ່ານຜູ້ຟັງ. ທ່ານຜູ້ຟັງສາມາດຮັບຟັງລາຍການຂອງພວກເຮົາໄດ້. ແລະ ໃນປັດຈຸບັນນີ້ ພວກເຮົາໄດ້ຮຽນຮູ້ມາເຖິງພາກສ່ວນການຕອບຄຳຖາມທີ່ສຳຄັນ ຫຼືວ່າການຕອບຄຳຖາມທີ່ເຂົ້າໃຈຍາກ, ເຊິ່ງເປັນຄຳຖາມທີ່ເປັນບັນຫາຄາໃຈຄົນເຮົາ, ທ່ານຜູ້ຟັງ. ເຊິ່ງພວກເຮົາໄດ້ຮຽນຮູ້ໃນຫຼາຍຫົວຂໍ້ແລ້ວ. ເຊິ່ງຫົວຂໍ້ທີ່ຜ່ານມາພວກເຮົາໄດ້ຮຽນຮູ້ກໍຄືວ່າ ການໄຖ່ໃຫ້ພົ້ນຂອງພະເຢຊູເຈົ້າມີແທ້ບໍ່? ພວກເຮົາໄດ້ຮຽນຮູ້ກໍຄືວ່າມີແທ້. ແລ້ວກໍໃນມື້ນີ້ເອງ ພວກເຮົາຈະຮຽນຮູ້ໃນຫົວຂໍ້ທີ່ບອກວ່າ ພະເຢຊູເຈົ້າຊົງເປັນຄືນຈາກຄວາມຕາຍແທ້ບໍ່? ນີ້ກໍເປັນຄຳຖາມຂອງຄົນເຮົາໃນຫຼາຍຍຸກຫຼາຍສະໄໝ, ທ່ານຜູ້ຟັງ. ແມ່ນແຕ່ໃນປັດຈຸບັນນີ້ ຄົນເຮົາກໍຍັງມີຄຳຖາມໃນເລື່ອງນີ້ວ່າ ພະເຢຊູເຈົ້າຊົງເປັນຄືນຈາກຄວາມຕາຍແທ້ບໍ່? ພະເຢຊູເຈົ້າເຊິ່ງເປັນພະເຈົ້າຂອງຄຣິສຕຽນທີ່ຄຣິສຕຽນເຊື່ອ ເປັນພະເຈົ້າແທ້ຫຼືບໍ່? ເປັນຄືນຈາກຄວາມຕາຍແທ້ຫຼືບໍ່, ທ່ານຜູ້ຟັງ? ສິ່ງນີ້ກໍເປັນຄຳຖາມຂອງຄົນເຮົາ. ໃນພະທຳໂລມບົດທີ 1 ຂໍ້ທີ 4 ໄດ້ບອກວ່າ, ແຕ່ຝ່າຍພະວິນຍານແຫ່ງຄວາມບໍລິສຸດນັ້ນ ໄດ້ຊົງປະກາດດ້ວຍລິດທານຸພາບ, ຄືໂດຍການທີ່ພະເຈົ້າໄດ້ຊົງບັນດານໃຫ້ເປັນຄືນມາຈາກຕາຍວ່າເປັນພະບຸດຂອງພະເຈົ້າ. ພະເຢຊູເຈົ້າຊົງເປັນຄືນຈາກຄວາມຕາຍ ເປັນການຢືນຢັນວ່າພະອົງຊົງເປັນພະບຸດຂອງພະເຈົ້າ, ທ່ານຜູ້ຟັງ. ໃຫ້ພວກເຮົາມາຮຽນຮູ້ນຳກັນ. ມີ 10 ເຫດຜົນ, ທ່ານຜູ້ຟັງ. ຂ້າພະເຈົ້າຈະນຳສະເໜີທ່ານຜູ້ຟັງ 10 ເຫດຜົນ ເຊິ່ງເປັນຫຼັກຖານຢືນຢັນວ່າພະເຢຊູເຈົ້າຊົງເປັນຄືນຈາກຄວາມຕາຍ, ທ່ານຜູ້ຟັງ. ເຫດຜົນຂໍ້ທີ 1 ກໍຄືວ່າ ພະເຢຊູຊົງຕາຍຕໍ່ໜ້າຝູງຊົນ, ທ່ານຜູ້ຟັງ. ພະເຢຊູຊົງຕາຍແທ້ໆຕໍ່ໜ້າຝູງຊົນ. ເຊິ່ງໃນເວລານັ້ນ, ໃນຊ່ວງເວລາທີ່ພະເຢຊູເຈົ້າຖືກຈັບ ແລ້ວກໍຖືກຕັດສິນລົງໂທດນັ້ນ ເປັນຊ່ວງເວລາເທດສະການປັດສະຄາ, ທ່ານຜູ້ຟັງ. ເປັນຊ່ວງເວລາເທດສະການປັດສະຄາຂອງຄົນຢິວ, ເຊິ່ງຄົນຢິວທົ່ວສາລະທິດ ຢູ່ແຕ່ລະປະເທດທົ່ວໂລກກໍໄປເຕົ້າໂຮມກັນຢູ່ທີ່ນະຄອນເຢຣູຊາເລັມ, ທ່ານຜູ້ຟັງ, ເພື່ອສະເຫຼີມສະຫຼອງເທດສະການປັດສະຄາ, ທ່ານຜູ້ຟັງ. ຝູງຊົນນັ້ນກໍຖືກບັນດາຄົນຊົ່ວຮ້າຍ ກໍຄືວ່າຜູ້ນຳສາສະໜາ, ຄົນທີ່ອິດສາພະເຢຊູເຈົ້າ ໄດ້ປຸກລະດົມຝູງຊົນໃຫ້ລຸກຮືຂຶ້ນ, ທ່ານຜູ້ຟັງ, ເພື່ອຈັບພະເຢຊູເຈົ້າ. ແລ້ວກໍຝູງຊົນທີ່ຖືກປຸກລະດົມນັ້ນ ກໍໄດ້ຮຽກຮ້ອງຂຸນນາງຄົນໂຣມັນ ຊື່ວ່າປີລາດ ໃຫ້ຄຶງພະເຢຊູເຈົ້າຢູ່ເທິງໄມ້ກາງແຂນ, ທ່ານຜູ້ຟັງ. ປີລາດໄດ້ສອບສວນພະເຢຊູເຈົ້າແລ້ວ, ເພິ່ນກໍບໍ່ພົບຄວາມຜິດຂອງພະເຢຊູເຈົ້າ, ບໍ່ມີຄວາມຜິດໃດເລີຍທີ່ຈະເຮັດໃຫ້ພະເຢຊູເຈົ້າຖືກຕັດສິນລົງໂທດຈົນເຖິງແກ່ຄວາມຕາຍ, ບໍ່ມີຄວາມຜິດໃດເລີຍ. ແຕ່ວ່າຄົນຢິວເຂົາເຈົ້າຖືກປັ່ນປ່ວນ ຫຼືວ່າຖືກປຸກລະດົມໃຫ້ຕໍ່ຕ້ານພະເຢຊູເຈົ້າ, ໃຫ້ຄຶງພະເຢຊູເຈົ້າເສຍຢູ່ເທິງໄມ້ກາງແຂນ. ເຂົາເຈົ້າຖືກປຸກລະດົມວ່າພະເຢຊູເຈົ້ານັ້ນເປັນຄົນທີ່ສອນຜິດ ຫຼືວ່າຕໍ່ຕ້ານພະເຈົ້າ, ເຂົາຄິດວ່າແນວນັ້ນ, ທ່ານຜູ້ຟັງ. ດັ່ງນັ້ນ ປະຊາຊົນ ຫຼືວ່າຝູງຊົນຈຶ່ງຂໍໃຫ້ຄຶງພະເຢຊູເຈົ້າຢູ່ເທິງໄມ້ກາງແຂນ. ພະເຢຊູເຈົ້າຖືກລົງໂທດໂດຍການຖືກຂ້ຽນຕີ, ທ່ານຜູ້ຟັງ, ຢ່າງທົນທຸກທໍລະມານ ຕໍ່ໜ້າຄົນຫຼາຍຄົນ. ຕໍ່ໜ້າບັນດາຜູ້ເຊື່ອໃນພະອົງ, ຜູ້ຕິດຕາມພະອົງ ແລ້ວກໍຕໍ່ໜ້າບັນດາສັດຕູທີ່ເຍາະເຍີ້ຍພະເຢຊູເຈົ້າ. ພະເຢຊູເຈົ້າຊົງຕາຍ ຫຼືວ່າຊົງສິ້ນພະຊົນຢ່າງອີ່ດູຕົນສົງສານ, ທ່ານຜູ້ຟັງ. ໃນເວລານັ້ນກໍຄືວັນສະບາໂຕຂອງຄົນຢິວໃກ້ເຂົ້າມາແລ້ວ. ວັນສະບາໂຕເຂົາເຈົ້າຈະນັບເປັນວັນທີ 7 ກໍຄືວ່າວັນເສົາ, ທ່ານຜູ້ຟັງ. ທຸກໆວັນເສົາເຂົາເຈົ້າຈະເອີ້ນວັນສະບາໂຕ ເປັນວັນພັກ, ເປັນວັນທີ່ບໍລິສຸດສຳລັບຄົນຢິວທີ່ຈະນະມັດສະການພະເຈົ້າ. ເມື່ອວັນສະບາໂຕໃກ້ເຂົ້າມາແລ້ວ, ທະຫານໂຣມັນທີ່ເບິ່ງແຍງການຄຶງນັກໂທດຢູ່ເທິງໄມ້ກາງແຂນນັ້ນ ຕ້ອງເລັ່ງປະຫານນັກໂທດໃຫ້ຕາຍໄວໆ, ທ່ານຜູ້ຟັງ, ໂດຍການເອົາຄ້ອນມາທຸບຂາໃຫ້ຫັກ, ເພາະວ່າຄົນທີ່ຖືກຄຶງຢູ່ເທິງໄມ້ກາງແຂນນັ້ນນານຕາຍ. ສະນັ້ນ ເພື່ອເຮັດໃຫ້ຕາຍໄວ ກໍຕ້ອງເອົາຄ້ອນມາທຸບຂາໃຫ້ຫັກ, ເພື່ອໃຫ້ຄົນນັ້ນຈະບໍ່ມີແຮງ ຫຼືວ່າບໍ່ໃຫ້ຂານັ້ນຈະຄ້ຳຊູຮ່າງກາຍ, ເຮັດໃຫ້ຕາຍໄວຂຶ້ນ ຂະນະທີ່ຄຶງຢູ່ເທິງໄມ້ກາງແຂນ. ແຕ່ວ່າພະເຢຊູເຈົ້າບໍ່ໄດ້ຖືກທຸບຂາໃຫ້ຫັກ, ເພາະວ່າພະອົງນັ້ນຊົງສິ້ນພະຊົນ ຫຼືວ່າຊົງຕາຍແລ້ວ, ທ່ານຜູ້ຟັງ. ເພື່ອໃຫ້ແນ່ໃຈ ຫຼືວ່າເພື່ອຄວາມໝັ້ນໃຈວ່າພະເຢຊູເຈົ້ານັ້ນຕາຍແທ້ຫຼືບໍ່, ພວກທະຫານໂຣມຈຶ່ງໄດ້ເອົາຫອກມາແທງເຂົ້າກະດູກຂ້າງພະເຢຊູເຈົ້າ ຊອດເຖິງຫົວໃຈ, ທ່ານຜູ້ຟັງ. ເພາະຢ້ານວ່າພະອົງນັ້ນບໍ່ໄດ້ຕາຍ, ເປັນພຽງແຕ່ໝົດສະຕິ ຫຼືວ່າສະຫຼົບໄປຊື່ໆ, ທ່ານຜູ້ຟັງ. ພະເຢຊູເຈົ້າຊົງຕາຍໃນບ່າຍວັນສຸກ, ທ່ານຜູ້ຟັງ. ສ່ວນວັນສະບາໂຕເປັນວັນເສົາ ຫຼືວ່າວັນພັກຜ່ອນຂອງຄົນຢິວນັ້ນ. ສະນັ້ນ ໃນທີ່ນີ້ເຫດຜົນຂໍ້ທຳອິດກໍຄືວ່າພະເຢຊູເຈົ້າຊົງຕາຍແທ້ໆ ຕໍ່ໜ້າຝູງຊົນຄົນຈຳນວນຫຼວງຫຼາຍ ເປັນພະຍານວ່າພະເຢຊູເຈົ້າຕາຍແທ້ໆ. ເຫດຜົນຂໍ້ທີສອງທີ່ບອກວ່າພະເຢຊູເຈົ້າເປັນຄືນຈາກຄວາມຕາຍ ກໍຄືວ່າ ອຸບໂມງຝັງສົບຂອງພະເຢຊູເຈົ້າຖືກປະທັບກາ, ທ່ານຜູ້ຟັງ, ຖືກປະທັບກາໄວ້ຫ້າມເຂົ້າ, ທ່ານຜູ້ຟັງ. ສຳລັບກົດໝາຍຂອງຄົນໂຣມກໍຄືວ່າ ເມື່ອມີການປະທັບກາທາງລາຊະການແລ້ວ ກໍຄືຫ້າມຜູ້ໃດຜູ້ໜຶ່ງໄປເປີດ ຫຼືວ່າໄປຮື້ໄດ້, ທ່ານຜູ້ຟັງ. ເຊິ່ງພະເຢຊູເຈົ້າຕາຍໃນວັນສຸກ, ວັນເສົາກໍເປັນວັນສະບາໂຕຂອງຄົນຢິວ. ໃນທີ່ນີ້ບັນດາຜູ້ນຳຢິວ ຫຼືວ່າຜູ້ນຳສາສະໜາຢິວ, ທ່ານຜູ້ຟັງ, ກໍໄປຫາຜູ້ປົກຄອງຂອງໂຣມັນ ກໍຄືຂຸນນາງທີ່ວ່າຊື່ປີລາດ, ທ່ານຜູ້ຟັງ, ທີ່ຊື່ວ່າປີລາດ. ເຊິ່ງພວກເຂົາກ່າວວ່າພະເຢຊູເຈົ້າເຄີຍບອກສາວົກວ່າ ພະອົງຈະສິ້ນພະຊົນ ແລະ ຫຼັງຈາກນັ້ນຈະຊົງເປັນຄືນຈາກຄວາມຕາຍໃນວັນທີສາມ. ດັ່ງນັ້ນ ເພື່ອໃຫ້ແນ່ໃຈວ່າຈະບໍ່ມີໂອກາດທີ່ຈະມີຄົນມາລັກສົບຂອງພະເຢຊູເຈົ້າ ເພື່ອສ້າງຫຼັກຖານທຽມເທັດ ຫຼືວ່າສ້າງຫຼັກຖານປອມ. ສະນັ້ນ ບັນດາຜູ້ນຳຄົນຢິວຈຶ່ງຂໍຮ້ອງປີລາດ, ທ່ານຜູ້ຟັງ, ໃຫ້ປະທັບກາທີ່ອຸໂມງ ເພື່ອເປັນການຫ້າມຢ່າງເດັດຂາດ, ຢ່າງເຂັ້ມງວດ, ແລ້ວກໍໃຫ້ສົ່ງທະຫານໄປຍາມພ້ອມ, ທ່ານຜູ້ຟັງ, ເພື່ອເປັນການເຝົ້າອຸໂມງຝັງສົບຢ່າງເຂັ້ມງວດ ເພື່ອປ້ອງກັນບໍ່ໃຫ້ມີໃຜຈັກຄົນເຂົ້າໄປໄດ້, ທ່ານຜູ້ຟັງ, ແລ້ວກໍບໍ່ມີການຝ່າຝືນ. ດັ່ງນັ້ນ ປີລາດຈຶ່ງສົ່ງທະຫານໄປໝູ່ໜຶ່ງ, ທ່ານຜູ້ຟັງ, ກໍມີຫຼາຍຄົນໃນໝູ່ໜຶ່ງ ເພື່ອໄປຍາມອຸໂມງຝັງສົບພະເຢຊູເຈົ້າຢ່າງເຂັ້ມງວດ, ຫ້າມຜູ້ໃດລັກ ຫຼືວ່າຝ່າຝືນ, ທ່ານຜູ້ຟັງ. ທະຫານຄົນໃດທີ່ຝ່າຝືນຄຳສັ່ງ ຫຼືວ່າຫຼັບໃນຍາມທີ່ປ້ອງກັນເວນຍາມນັ້ນ ກໍຈະຖືກໂທດຈົນເຖິງຕາຍ. ນັ້ນກໍຄືຫຼັກຖານຢືນຢັນ, ທ່ານຜູ້ຟັງ. ເຫດຜົນຂໍ້ທີສາມທີ່ບອກວ່າພະເຢຊູເຈົ້າຊົງເປັນຄືນຈາກຄວາມຕາຍແທ້ໆ ກໍຄືວ່າອຸບໂມງວ່າງເປົ່າ, ທ່ານຜູ້ຟັງ. ອຸບໂມງວ່າງເປົ່າກໍຄືໃນເຊົ້າມື້ຖັດໄປ ກໍຄືເຊົ້າມື້ອາທິດ, ທ່ານຜູ້ຟັງ, ເຊົ້າວັນອາທິດ. ມີສາວົກບາງຄົນໄປທີ່ອຸໂມງພະເຢຊູເຈົ້າ ເພື່ອເອົານ້ຳຫອມໄປຫົດສົງສົບພະເຢຊູເຈົ້າ, ທ່ານຜູ້ຟັງ. ແຕ່ເມື່ອພວກເຂົາໄປເຖິງກໍແປກໃຈ ເພາະວ່າເຫັນກ້ອນຫີນໃຫຍ່ນັ້ນທີ່ອັດປາກອຸໂມງນັ້ນຖືກກິ້ງອອກມາ, ທ່ານຜູ້ຟັງ, ແລ້ວກໍອຸໂມງກໍວ່າງເປົ່າ, ສົບຂອງພະເຢຊູເຈົ້າກໍຫາຍໄປ. ພວກເຂົາເຈົ້າພົບພຽງແຕ່ຜ້າພັນສົບພະເຢຊູເຈົ້າທີ່ວາງຢູ່ ແລ້ວກໍພັບຢ່າງເປັນລະບຽບ. ສ່ວນບັນດາພວກທະຫານຍາມນັ້ນກໍພາກັນແລ່ນໜີເຂົ້າໄປໃນກຸງເຢຣູຊາເລັມ ເພື່ອແຈ້ງໃຫ້ກັບພວກຜູ້ນຳຢິວໃຫ້ຮູ້ວ່າ ທູດສະຫວັນນັ້ນໄດ້ມາປາກົດໂຕ ແລ້ວກໍໄດ້ມາກິ້ງກ້ອນຫີນອອກຈາກປາກອຸໂມງ, ທ່ານຜູ້ຟັງ, ແລ້ວພວກເຂົານັ້ນກໍສະຫຼົບໄປ. ເມື່ອຕື່ນຂຶ້ນມາກໍພົບວ່າອຸໂມງວ່າງເປົ່າ ແລະ ພະສົບຂອງພະເຢຊູເຈົ້າກໍບໍ່ເຫັນອີກແລ້ວ, ທ່ານຜູ້ຟັງ. ເມື່ອໄດ້ຍິນແນວນັ້ນ, ບັນດາພວກຜູ້ນຳຢິວຈຶ່ງຈ່າຍເງິນຈຳນວນຫຼວງຫຼາຍ ເພື່ອເປັນການປິດປາກບັນດາທະຫານ, ທ່ານຜູ້ຟັງ, ບໍ່ໃຫ້ໄປປ່າວປະກາດເລື່ອງນີ້ໃຫ້ຜູ້ໃດຟັງວ່າເຫດການນີ້ເກີດຂຶ້ນ, ແຕ່ວ່າໃຫ້ທະຫານນັ້ນຂີ້ຕົວະວ່າ ພວກສາວົກໄດ້ມາລັກເອົາສົບພະເຢຊູເຈົ້າໄປ ຂະນະທີ່ທະຫານຫຼັບຢູ່. ພວກຜູ້ນຳຢິວຍັງບອກວ່າ ຖ້າເລື່ອງນີ້ໄປເຖິງຫູຂອງປີລາດ, ພວກຜູ້ນຳຢິວກໍຈະຊ່ອຍເວົ້າເພື່ອແກ້ໄຂໃຫ້, ທ່ານຜູ້ຟັງ. ອັນນີ້ກໍຄືທ່າທີຂອງຄົນຢິວ ເຊິ່ງເປັນຜູ້ນຳຢິວ, ທ່ານຜູ້ຟັງ. ໃນທີ່ນີ້ພະເຢຊູເຈົ້າຊົງເປັນຄືນຈາກຄວາມຕາຍແທ້ໆໃນວັນອາທິດ, ທ່ານຜູ້ຟັງ. ເຫດຜົນຂໍ້ທີສີ່ທີ່ບອກວ່າພະເຢຊູເຈົ້າຊົງເປັນຄືນຈາກຄວາມຕາຍກໍຄືວ່າ ມີພະຍານເປັນຈຳນວນຫຼວງຫຼາຍທີ່ຢັ້ງຢືນວ່າພະເຢຊູເຈົ້າເປັນຄືນຈາກຄວາມຕາຍ, ທ່ານຜູ້ຟັງ. ໃນປະມານປີ ຄ.ສ. ທີ 55 ອັກຄະສາວົກໂປໂລໄດ້ບັນທຶກວ່າພະເຢຊູເຈົ້າຊົງເປັນຄືນຈາກຄວາມຕາຍ, ທ່ານຜູ້ຟັງ, ເຊິ່ງປາກົດຕົວກັບອັກຄະສາວົກ 12 ຄົນ ແລ້ວກໍນອກຈາກນັ້ນຍັງໄດ້ປາກົດຕົວກັບສາວົກອີກ 500 ຄົນ, ທ່ານຜູ້ຟັງ. ເຊິ່ງຫຼັງຈາກທີ່ພະເຢຊູເຈົ້າຊົງເປັນຄືນຈາກຄວາມຕາຍ, ພະອົງກໍຊົງຢູ່ກັບສາວົກໃນລະຫວ່າງ 40 ວັນ, ທ່ານຜູ້ຟັງ. ການທີ່ພະເຢຊູເຈົ້າຊົງປາກົດນັ້ນຢູ່ໃນແຕ່ລະເຫດການ ແລ້ວກໍແຕ່ລະສະຖານທີ່ແຕກຕ່າງກັນ. ຂະນະທີ່ອາຈານໂປໂລຍັງບັນທຶກພະທຳ 1 ໂກລິນໂທ, ທ່ານຜູ້ຟັງ, ບົດທີ 15 ອາຈານໂປໂລກໍຍັງໄດ້ກ່າວເຖິງວ່າ ຍັງມີບາງຄົນທີ່ເຫັນພະເຢຊູເຈົ້າກໍຍັງມີຊີວິດຢູ່ຈົນເຖິງສະໄໝຂອງອາຈານໂປໂລ, ທ່ານຜູ້ຟັງ. ແລະ ສິ່ງທີ່ສຳຄັນ, ການທີ່ໄດ້ຢັ້ງຢືນຢ່າງເປີດເຜີຍວ່າພະເຢຊູເຈົ້າຊົງເປັນຄືນຈາກຄວາມຕາຍໃນເວລານັ້ນ ກໍເປັນການເປີດໂອກາດໃຫ້ແກ່ບັນດາພວກຜູ້ນຳຢິວທີ່ຈະສອບສວນ, ທ່ານຜູ້ຟັງ, ແລ້ວກໍມີຂໍ້ໂຕ້ຖຽງກັນ ຫາຂໍ້ຄວາມຈິງທີ່ຈະເກີດຂຶ້ນໄດ້. ສະນັ້ນ, ຫາກການເປັນຄືນຈາກຄວາມຕາຍເປັນເລື່ອງຂີ້ຕົວະ, ບັນດາສາວົກຂອງພະເຢຊູເຈົ້າກໍບໍ່ມີຜູ້ໃດສາມາດແກ້ໂຕໃດໆໄດ້, ທ່ານຜູ້ຟັງ. ບໍ່ມີຜູ້ໃດສາມາດມີຂໍ້ແກ້ໂຕໄດ້. ແຕ່ວ່າພະເຢຊູເຈົ້າຊົງເປັນຄືນຈາກຄວາມຕາຍແທ້ໆ, ບັນດາສາວົກຈຶ່ງມີຂໍ້ແກ້ຕົວ ແລ້ວກໍຢັ້ງຢືນວ່າເປັນຄວາມຈິງ, ທ່ານຜູ້ຟັງ. ເຫດຜົນຂໍ້ທີຫ້າທີ່ຢັ້ງຢືນວ່າພະເຢຊູເຈົ້າຊົງເປັນຄືນຈາກຄວາມຕາຍກໍຄືວ່າ ຊີວິດຂອງບັນດາສາວົກຂອງພະເຢຊູເຈົ້າປ່ຽນໄປ, ທ່ານຜູ້ຟັງ. ເພາະວ່າຫຍັງ? ຫາກພວກເຮົາເບິ່ງໃນປະຫວັດສາດ, ໃນຄືນທີ່ພະເຢຊູເຈົ້າຖືກຈັບ, ບັນດາສາວົກພາກັນແຕກໜີໄປ, ເອົາຊີວິດລອດດ້ວຍຄວາມຢ້ານກົວ, ທ່ານຜູ້ຟັງ. ແມ່ນແຕ່ເປໂຕ, ເຊິ່ງກ່ອນໜ້ານັ້ນເປໂຕເອງກໍໄດ້ຢັ້ງຢືນຢ່າງໜັກແໜ້ນວ່າ ພ້ອມທີ່ຈະຕາຍພ້ອມກັບພະເຢຊູເຈົ້າ. ແຕ່ວ່າລາວກໍຍັງມີຄວາມຢ້ານກົວ, ທ່ານຜູ້ຟັງ. ເມື່ອພະເຢຊູເຈົ້າຖືກຈັບ, ຢ້ານຈົນຕົວສັ່ນ ແລະ ປະຕິເສດວ່າບໍ່ຮູ້ຈັກພະເຢຊູເຈົ້າເຖິງສາມເທື່ອ, ທ່ານຜູ້ຟັງ. ແຕ່ວ່າພາຍຫຼັງຈາກປະສົບການທີ່ໄດ້ເຫັນດ້ວຍຕາຕົນເອງວ່າພະເຢຊູເຈົ້າເປັນຄືນຈາກຄວາມຕາຍ ແລະ ສາວົກໄດ້ຈັບມືພະເຢຊູເຈົ້າດ້ວຍຕົນເອງວ່າ ພະອົງນັ້ນຊົງເປັນຄືນຈາກຄວາມຕາຍແທ້ໆ ແລະ ມີຊີວິດຢູ່. ຊີວິດຂອງບັນດາສາວົກກໍໄດ້ປ່ຽນໄປຢ່າງສິ້ນເຊີງ, ທ່ານຜູ້ຟັງ. ຊີວິດຂອງບັນດາສາວົກໄດ້ປ່ຽນໄປຈາກໜ້າມືເປັນຫຼັງມື. ຈາກການທີ່ເຄີຍເປັນຄົນທີ່ຂີ້ຢ້ານ, ທ່ານຜູ້ຟັງ, ມີຄວາມຢ້ານກົວ, ກໍກາຍເປັນຄົນທີ່ມີຄວາມກ້າຫານ, ບໍ່ໄດ້ຄອນແຄນຕໍ່ຄຳນາບຂູ່ ຫຼືວ່າຄວາມຕາຍຈາກທາງການ, ທ່ານຜູ້ຟັງ. ຈິດໃຈຂອງພວກເພິ່ນນັ້ນເຂັ້ມແຂງ ແລະ ບໍ່ມີຜູ້ໃດສາມາດຢຸດໄດ້, ທ່ານຜູ້ຟັງ, ໃນການທີ່ຈະອົດທົນເສຍສະຫຼະທຸກສິ່ງທຸກຢ່າງ ເພື່ອເປັນພະຍານສິ່ງທີ່ພວກເຂົາເຈົ້າໄດ້ເຫັນ, ເຊິ່ງຜູ້ທີ່ເຂົາເຈົ້າເຊື່ອນັ້ນກໍຄືອົງພະຜູ້ຊ່ວຍໃຫ້ພົ້ນ. ພະອົງຊົງເປັນພະເຈົ້າ. ເຖິງແມ່ນວ່າບັນດາສາວົກຖືກຈັບຂັງຄຸກ, ຖືກຂ້ຽນຕີ ຫຼືວ່າຖືກຫ້າມບໍ່ໃຫ້ກ່າວອອກນາມຊື່ຂອງພະເຢຊູເຈົ້າອີກ, ແຕ່ວ່າພວກເພິ່ນນັ້ນພັດຕອບບັນດາພວກຜູ້ນຳຢິວດ້ວຍຄວາມບໍ່ຢ້ານກົວວ່າ, ຂ້າພະເຈົ້າຈຳເປັນຕ້ອງເຊື່ອຟັງພະເຈົ້າຍິ່ງກວ່າເຊື່ອຟັງມະນຸດ, ທ່ານຜູ້ຟັງ. ນັ້ນກໍຄືຊີວິດຂອງບັນດາສາວົກມີການປ່ຽນແປງແທ້ໆ. ທ່ານຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮຽນຮູ້ໃນຄຳຖາມທີ່ບອກວ່າ ພະເຢຊູເຈົ້າຊົງເປັນຄືນຈາກຄວາມຕາຍແທ້ຫຼືບໍ່? ເຊິ່ງຄຳຕອບກໍຄືວ່າ ພະເຢຊູເຈົ້າຊົງເປັນຄືນຈາກຄວາມຕາຍແທ້, ທ່ານຜູ້ຟັງ. ແລ້ວກໍພວກເຮົາໄດ້ຮຽນຮູ້ມີ 10 ເຫດຜົນ, ເຊິ່ງພວກເຮົາໄດ້ຮຽນຮູ້ມາແລ້ວຫ້າເຫດຜົນ, ທ່ານຜູ້ຟັງ, ວ່າພະເຢຊູເຈົ້າຊົງເປັນຄືນຈາກຄວາມຕາຍ. ໃຫ້ພວກເຮົາພັກຟັງເພງຈາກລາຍການຂອງເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈຶ່ງຮຽນຮູ້ອີກຫ້າເຫດຜົນທີ່ເຫຼືອນຳກັນ. ຈາກວັນທີ່ພຣະອົງໄດ້ຊົງທົນທໍລະມານ ຮັບຄວາມບາບຂອງຂ້າໄປ ທີ່ໄມ້ກາງແຂນ. ວັນນີ້ຂ້າຈຶ່ງໄດ້ຮູ້ວ່າ ຊີວິດຂອງຂ້ານັ້ນມີຄວາມໝາຍ. ຄວາມຮັກຂອງພຣະອົງ ເປັນຮັກທີ່ຍິ່ງໃຫຍ່, ພຣະອົງຍອມຕາຍເພື່ອໄຖ່ ທີ່ໄມ້ກາງແຂນ ປ່ຽນຂ້າໃຫ້ມີຊີວິດໃໝ່, ໃຫ້ຂ້າພົບຊີວິດແທ້ໃນພຣະອົງ. ພຣະອົງຊົງພຣະຊົນ ຣະອົງເປັນຄືນມາແລ້ວ ແລະວັນນີ້ຂ້າຈຶ່ງໄດ້ພົບກັບຊີວິດທີ່ອັດສະຈັນ ເພາະວ່າອົງພຣະເຢຊູ ພຣະອົງຊົງເປັນພຣະເຈົ້າຂອງຂ້າ ຊົງໄຊຊະນະຄວາມຕາຍດ້ວຍລິດອຳນາດຍິ່ງໃຫຍ່. ພຣະອົງຊົງຄືນພຣະຊົນ ຂ້າຈຶ່ງໄດ້ມີຊີວິດໃໝ່. ພຣະອົງເປັນພຣະຜູ້ໄຖ່ ຂ້າຈຶ່ງຮ້ອງສັນເສີນແດ່ພຣະອົງຜູ້ດຽວເທົ່ານັ້ນ ຜູ້ໄຊຊະນະຄວາມຕາຍ. ພຣະອົງຊົງພຣະຊົນ ພຣະອົງເປັນຄືນມາແລ້ວ ແລະວັນນີ້ຂ້າຈຶ່ງໄດ້ພົບກັບຊີວິດທີ່ອັດສະຈັນ. ເພາະວ່າອົງພຣະເຢຊູ ພຣະອົງຊົງເປັນພຣະເຈົ້າຂອງຂ້າ ຊົງໄຊຊະນະຄວາມຕາຍດ້ວຍລິດອຳນາດຍິ່ງໃຫຍ່. ໂອ້ ພຣະອົງຊົງຄືນພຣະຊົນ ຂ້າຈຶ່ງໄດ້ມີຊີວິດໃໝ່. ພຣະອົງເປັນພຣະຜູ້ໄຖ່ ຂ້າຈຶ່ງຮ້ອງສັນເສີນແດ່ພຣະອົງຜູ້ດຽວເທົ່ານັ້ນ ຜູ້ໄຊຊະນະຄວາມຕາຍ. ພຣະອົງຊົງເປັນພຣະເຈົ້າຂອງຂ້າ ຊົງໄຊຊະນະຄວາມຕາຍດ້ວຍລິດອຳນາດຍິ່ງໃຫຍ່. ໂອ້ ພຣະອົງຊົງຄືນພຣະຊົນ ຂ້າຈຶ່ງໄດ້ມີຊີວິດໃໝ່. ພຣະອົງເປັນພຣະຜູ້ໄຖ່ ຂ້າຈຶ່ງຮ້ອງສັນເສີນແດ່ພຣະອົງຜູ້ດຽວເທົ່ານັ້ນ ຜູ້ໄຊຊະນະຄວາມຕາຍ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮຽນຮູ້ໃນຄຳຖາມທີ່ສຳຄັນ, ຕອບຄຳຖາມທີ່ສຳຄັນ, ເຊິ່ງເປັນຄຳຖາມທີ່ມີຊື່ວ່າ ພະເຢຊູເຈົ້າຊົງເປັນຄືນຈາກຄວາມຕາຍແທ້ຫຼືບໍ່? ເຊິ່ງເປັນຄຳຖາມທີ່ຫຼາຍຄົນຍັງຄາໃຈ, ຍັງບໍ່ເຂົ້າໃຈ. ຄຳຕອບກໍຄືວ່າພະເຢຊູເຈົ້າຊົງເປັນຄືນຈາກຄວາມຕາຍແທ້ໆ. ທ່ານຜູ້ຟັງ, ມີເຫດຜົນຫ້າຢ່າງແລ້ວ, ພວກເຮົາໄດ້ຮຽນຮູ້ໄປ. ໃຫ້ພວກເຮົາມາຮຽນຮູ້ເຫດຜົນທີຫົກອີກ, ບອກວ່າ ທີ່ຢັ້ງຢືນວ່າພະເຢຊູເຈົ້າຊົງເປັນຄືນຈາກຄວາມຕາຍແທ້ໆ ກໍຄືວ່າ ຊີວິດຂອງບັນດາສາວົກ ເຂົາເຈົ້າສາມາດຍອມຕາຍເພື່ອສິ່ງທີ່ຕົນເອງເຊື່ອ. ທ່ານຜູ້ຟັງ, ສິ່ງນີ້ກໍເປັນຄວາມຈິງ. ໃນປະຫວັດສາດຄຣິສຕະຈັກ, ພວກເຮົາຈະເຫັນວ່າ ບັນດາຜູ້ທີ່ເຊື່ອວາງໃຈໃນພະເຢຊູເຈົ້າ ຫຼືວ່າຜູ້ຕິດຕາມພະອົງ ທັງຍິງທັງຊາຍ ຈຳນວນນັບບໍ່ຖ້ວນ, ທ່ານຜູ້ຟັງ, ພວກເຂົາເຈົ້າໄດ້ຍອມຕາຍເພື່ອຄວາມເຊື່ອຂອງເຂົາເຈົ້າ. ໃນທີ່ນີ້ລວມເຖິງບັນດາສາວົກທີ່ໄດ້ເຫັນພະເຢຊູເຈົ້າຊົງເປັນຄືນຈາກຄວາມຕາຍດ້ວຍ, ທ່ານຜູ້ຟັງ. ໃນຄວາມເປັນຈິງແລ້ວ, ຄົງຈະບໍ່ມີຜູ້ໃດທີ່ຍອມຕາຍເພື່ອຄຳຫຼອກລວງ, ທ່ານຜູ້ຟັງ, ຫຼືວ່າຍອມຕາຍໃນເລື່ອງທີ່ບໍ່ເປັນຄວາມຈິງ ຫຼືວ່າເລື່ອງທີ່ເສກສັນປັ້ນແຕ່ງຂຶ້ນມາ. ບໍ່ມີຜູ້ໃດສາມາດຍອມຕາຍເພື່ອສິ່ງເຫຼົ່ານັ້ນ. ແຕ່ໃນທີ່ນີ້, ບັນດາສາວົກ ຫຼືວ່າຜູ້ເຊື່ອພະເຢຊູເຈົ້າ, ເຂົາເຈົ້າມີຄວາມຍິນດີທີ່ຈະຖືກຂ້າຕາຍ ເພື່ອຢືນຢັນວ່າພະເຢຊູຄຣິດບໍ່ພຽງແຕ່ສິ້ນພະຊົນເພື່ອຄວາມບາບຂອງພວກເຂົາເຈົ້າ, ແຕ່ວ່າພະອົງຊົງເປັນຄືນຈາກຄວາມຕາຍ, ທ່ານຜູ້ຟັງ, ເພື່ອສະແດງວ່າຜູ້ທີ່ເຊື່ອທຸກຄົນນັ້ນຈະມີຊີວິດອັນຕະຫຼອດໄປເປັນນິດ ຫຼືວ່າຊີວິດນິລັນດອນຮ່ວມກັບພະອົງ, ທ່ານຜູ້ຟັງ, ໄດ້ຢູ່ກັບພະເຢຊູເຈົ້າ. ຊີວິດນິລັນດອນໝາຍເຖິງຊີວິດທີ່ໄດ້ຢູ່ກັບພະເຈົ້າຕະຫຼອດໄປຢູ່ໃນສະຫວັນ. ສະນັ້ນບັນດາຜູ້ເຊື່ອກໍມີຄວາມໝັ້ນໃຈໃນເລື່ອງນີ້. ພວກເຂົາເຈົ້າຍອມຕາຍເພື່ອຄວາມເຊື່ອເຂົາເຈົ້າ. ເປັນການຢືນຢັນວ່າເຂົາເຊື່ອໃນຄວາມຈິງ, ບໍ່ແມ່ນເຊື່ອໃນສິ່ງທີ່ຫຼອກລວງ, ທ່ານຜູ້ຟັງ. ເຫດຜົນທີ່ຢືນຢັນວ່າພະເຢຊູເຈົ້າຊົງເປັນຄືນຈາກຄວາມຕາຍ, ເຫດຜົນທີເຈັດກໍຄືວ່າ ຄຣິສຕຽນຊາວຢິວປ່ຽນວັນນະມັດສະການ, ທ່ານຜູ້ຟັງ. ດັ່ງທີ່ພວກເຮົາໄດ້ຮຽນຮູ້ນຳກັນໃນຊ່ວງຕົ້ນໆຂອງລາຍການ ກໍຄືວ່າ ວັນນະມັດສະການຂອງຊາວຢິວສະໄໝກ່ອນກໍຄືວ່າວັນສະບາໂຕ, ເຊິ່ງເປັນວັນເສົາ, ເຂົາເຈົ້າເອີ້ນວ່າວັນທີເຈັດ. ສ່ວນວັນອາທິດ, ຂົາເຈົ້າເອີ້ນວ່າວັນທີ 1 ຂອງອາທິດ ເປັນວັນອາທິດ. ສະນັ້ນບັນດາຜູ້ເຊື່ອທີ່ເຄີຍນັບຖືວັນສະບາໂຕ ເມື່ອເຂົາເຈົ້າເຊື່ອວາງໃຈໃນພະເຢຊູເຈົ້າ, ເຂົາເຈົ້າກໍນະມັດສະການໃນວັນອາທິດແທນ, ທ່ານຜູ້ຟັງ. ເປັນການສະເຫຼີມສະຫຼອງວັນທີ່ພະເຢຊູເຈົ້າຊົງເປັນຄືນຈາກຄວາມຕາຍ. ສຳລັບຊາວຢິວແລ້ວ, ນັ້ນເປັນການສະທ້ອນໃຫ້ເຫັນເຖິງການປ່ຽນແປງຄັ້ງທີ່ຍິ່ງໃຫຍ່ໃນຊີວິດ, ທ່ານຜູ້ຟັງ. ເພາະວ່າຫຍັງ? ຕັ້ງແຕ່ປູ່ຍ່າຕາຍາຍຂອງເຂົາເຈົ້າ, ທັງຊີວິດຂອງເຂົາເຈົ້າໄດ້ນະມັດສະການພະເຈົ້າໃນວັນສະບາໂຕ ຫຼືວ່າວັນເສົາ. ແຕ່ວ່າເມື່ອເຊື່ອວາງໃຈໃນພະເຢຊູເຈົ້າ, ພວກເຂົາເຈົ້າໄດ້ປ່ຽນມານະມັດສະການພະເຈົ້າໃນວັນອາທິດ. ໃນທີ່ນີ້ພວກເຂົາເຈົ້າເຊື່ອວ່າຄວາມຕາຍ ແລະ ກໍການເປັນຄືນຈາກຄວາມຕາຍຂອງພະເຢຊູເຈົ້ານັ້ນ ໄດ້ເປີດທາງສູ່ຄວາມສຳພັນໃໝ່ລະຫວ່າງມະນຸດກັບພະເຈົ້າ, ທ່ານຜູ້ຟັງ. ເປັນວິຖີທາງໃໝ່, ບໍ່ໄດ້ຕັ້ງຢູ່ເທິງກົດບັນຍັດ ຫຼືວ່າຄຳສອນຂອງສາສະໜາ, ແຕ່ເປັນການຕັ້ງຢູ່ບົນການຍົກໂທດ ແລະ ການປະທານຊີວິດໃໝ່ຂອງພະເຢຊູເຈົ້າ, ທ່ານຜູ້ຟັງ. ພະເຢຊູເຈົ້າຊົງມອບຊີວິດໃໝ່ໃຫ້ກັບຜູ້ເຊື່ອໃນພະອົງ. ສະນັ້ນ, ຄຣິສຕຽນທີ່ເປັນຄົນຢິວກໍປ່ຽນມື້ນະມັດສະການ, ເປັນການຢືນຢັນວ່າເຂົາເຈົ້າເຊື່ອວ່າພະເຢຊູເຈົ້າຊົງເປັນຄືນຈາກຄວາມຕາຍ, ທ່ານຜູ້ຟັງ. ເຫດຜົນຂໍ້ທີ 8 ກໍຄືວ່າ ເຫດການເຫຼົ່ານີ້ໄດ້ຮັບການທຳນວຍ ຫຼືວ່າພະຍາກອນໄວ້ລ່ວງໜ້າແລ້ວ, ທ່ານຜູ້ຟັງ. ເຫດການເຫຼົ່ານີ້, ເຫດການທີ່ພະເຢຊູເຈົ້າຊົງເປັນຄືນຈາກຄວາມຕາຍ. ຫາກພວກເຮົາເບິ່ງໃນພັນທະສັນຍາເດີມ ຫຼືວ່າພະຄຳພີເດີມ, ສະໄໝປະຫວັດສາດອິດສະຣາເອນ, ທ່ານຜູ້ຟັງ, ກ່ອນທີ່ພະເຢຊູເຈົ້າຈະມາບັງເກີດ, ເມື່ອພວກເຮົາຍ້ອນກັບໄປຫຼາຍພັນປີ, ພະເຈົ້າໄດ້ຊົງໃຫ້ຄຳໝັ້ນສັນຍາກັບຊົນຊາດອິດສະຣາເອນວ່າຈະສົ່ງພະເມຊີອາ, ກໍຄືພະຜູ້ຊ່ວຍໃຫ້ລອດພົ້ນ, ມາຊ່ວຍພວກເຂົາໃຫ້ພົ້ນຈາກຄວາມທຸກ, ຈາກການກົດຂີ່ຂົ່ມເຫງ ຫຼືວ່າຈາກເວນກຳ, ທ່ານຜູ້ຟັງ. ແຕ່ວ່າໃນທີ່ນີ້ຄົນຢິວເຂົ້າໃຈວ່າການທີ່ພະເມຊີອາຈະມາຕັ້ງອານາຈັກໃນອິດສະຣາເອນ ເປັນອານາຈັກທີ່ຍິ່ງໃຫຍ່ ແລ້ວກໍມີອຳນາດ. ພວກເຂົາບໍ່ໄດ້ຄາດວ່າພະເມຊີອາທີ່ພະຄຳພີເດີມໄດ້ກ່າວເຖິງ ໝາຍເຖິງການປົດປ່ອຍໃຫ້ພວກເຂົາເຈົ້າອອກຈາກການເປັນທາດຂອງຄວາມບາບ, ທ່ານຜູ້ຟັງ, ບໍ່ແມ່ນການເປັນທາດຂອງປະເທດມະຫາອຳນາດ ຫຼືວ່າຈັກກະພັດໂລມໃນສະໄໝກ່ອນ. ການທີ່ພະເມຊີອາສະເດັດມາຕາມຄຳທຳນວຍ ກໍເພື່ອປົດປ່ອຍມະນຸດອອກຈາກຄວາມບາບ. ໃນທີ່ນີ້ເພື່ອຊ່ວຍຈິດວິນຍານຂອງມະນຸດໃຫ້ຫຼຸດພົ້ນ, ທ່ານຜູ້ຟັງ, ຈາກຄວາມຜິດບາບ. ນອກຈາກນັ້ນ, ພະເຢຊູເຈົ້າຍັງໄດ້ກ່າວກັບບັນດາສາວົກຂອງພະອົງ, ພະອົງບອກວ່າ ຈຳເປັນທີ່ພະອົງຕ້ອງໄປທີ່ນະຄອນເຢຣູຊາເລັມ ແລ້ວກໍຈະຖືກຈັບ ແລ້ວກໍຖືກຄຶງຢູ່ເທິງໄມ້ກາງແຂນ ແລ້ວກໍສິ້ນພະຊົນ ແລ້ວກໍໃນມື້ສາມຖ້ວນພະອົງຈະເປັນຄືນຈາກຄວາມຕາຍ. ພະເຢຊູເຈົ້າກໍໄດ້ສັ່ງສອນສາວົກແນວນັ້ນ, ທ່ານຜູ້ຟັງ. ເຫດຜົນຂໍ້ທີ 9 ທີ່ຢືນຢັນວ່າພະເຢຊູເຈົ້າຊົງເປັນຄືນຈາກຄວາມຕາຍໃນຂໍ້ທີ່ນີ້ກໍຄືວ່າ ເບິ່ງຄືວ່າພ່າຍແພ້ ແຕ່ພັດໄດ້ໄຊຊະນະ, ທ່ານຜູ້ຟັງ. ເບິ່ງຄືວ່າພະເຢຊູເຈົ້ານັ້ນພ່າຍແພ້ ແຕ່ຄວາມຈິງແລ້ວພະອົງນັ້ນມີໄຊຊະນະ. ການທີ່ພະເຢຊູເຈົ້າ ເຊິ່ງເອີ້ນວ່າພະເຢຊູໄທນາຊາເລັດ ຜູ້ເລີ່ມຕົ້ນເຮັດການອັດສະຈັນຕະຫຼອດ 3 ປີ, ທ່ານຜູ້ຟັງ, ພະອົງຊົງປ່ຽນນ້ຳໃຫ້ເປັນເຫຼົ້າອະງຸ່ນ, ພະອົງຊົງປິ່ນປົວຮັກສາຄົນເຈັບໄຂ້ໄດ້ປ່ວຍ, ຄົນຕາບອດກໍເບິ່ງເຫັນ, ຄົນຫູໜວກກໍໄດ້ຍິນ, ຄົນເປັນໃບ້ກໍເວົ້າໄດ້, ຄົນເປັນເປ້ຍເປັນລ່ອຍກໍຍ່າງໄດ້. ພະອົງຊົງຂັບໄລ່ຜີອອກຈາກຄົນທີ່ຖືກຜີເຂົ້າ, ພະອົງຊົງຫ້າມລົມພາຍຸໄດ້, ທ່ານຜູ້ຟັງ, ແລ້ວກໍພະອົງຊົງຍ່າງເທິງນ້ຳ, ພະອົງຊົງເຮັດໃຫ້ຄົນທີ່ຕາຍກໍເປັນຄືນຈາກຄວາມຕາຍໄດ້. ຄຳສອນຂອງພະອົງກໍເປັນຄຳສອນທີ່ມີຄວາມອັດສະຈັນ. ຄຳຖາມທີ່ພະອົງຊົງຖາມ, ບັນດາຜູ້ນຳສາສະໜາກໍບໍ່ສາມາດຕອບໄດ້, ທ່ານຜູ້ຟັງ. ພະເຢຊູເຈົ້າຜູ້ຊົງເຮັດການອັດສະຈັນຈຳນວນຫຼວງຫຼາຍ, ແລ້ວກໍຄຳສອນຂອງພະອົງນັ້ນກໍມີລິດອຳນາດ, ທ່ານຜູ້ຟັງ. ແຕ່ວ່າພະອົງນັ້ນຊົງຖືກຈັບ, ຖືກຂ້ຽນຕີທໍລະມານ, ແລ້ວກໍຖືກຄຶງຢູ່ເທິງໄມ້ກາງແຂນ. ຖືກເຍາະເຍີ້ຍຈາກສັດຕູບອກວ່າ ຊ່ອຍຄົນອື່ນໄດ້ ເປັນຫຍັງບໍ່ຊ່ອຍຕົນເອງໄດ້? ການອັດສະຈັນສິ້ນສຸດແລ້ວບໍ່, ທ່ານຜູ້ຟັງ? ໃນທີ່ນີ້ເບິ່ງຄືວ່າພະເຢຊູເຈົ້າເປັນຜູ້ທີ່ພ່າຍແພ້, ແຕ່ໃນຄວາມເປັນຈິງແລ້ວ, ທ່ານຜູ້ຟັງ, ການພ່າຍແພ້ຂອງພະເຢຊູເຈົ້າພັດກາຍເປັນໄຊຊະນະທີ່ສັດຕູຂອງພະອົງຄາດບໍ່ເຖິງ, ທ່ານຜູ້ຟັງ. ນັ້ນກໍຄືມານຊາຕານມັນຄາດບໍ່ເຖິງວ່າພະເຢຊູເຈົ້າເປັນຜູ້ມີໄຊຊະນະ. ເພາະວ່າການຕາຍຂອງພະເຢຊູເຈົ້າຢູ່ເທິງໄມ້ກາງແຂນ ຍ້ອນຄວາມບາບຂອງມະນຸດທຸກຄົນ ກໍໄດ້ຮັບການຍົກໂທດໃຫ້, ທ່ານຜູ້ຟັງ. ເພາະວ່າການທີ່ພະເຢຊູເຈົ້າຊົງເປັນຄືນຈາກຄວາມຕາຍເປັນການຢັ້ງຢືນວ່າພະອົງຊົງເປັນພະເຈົ້າ. ດັ່ງນັ້ນ ທຸກຄົນທີ່ເຊື່ອວາງໃຈໃນພະອົງຈຶ່ງບໍ່ຕ້ອງຈິບຫາຍ ຫຼືວ່າບໍ່ຕ້ອງປະສົບກັບຄວາມຕາຍຄັ້ງທີສອງຢູ່ໃນນະລົກບຶງໄຟອີກຕໍ່ໄປ. ແຕ່ຄົນທີ່ເຊື່ອວາງໃຈໃນພະເຢຊູເຈົ້າກໍຈະມີຊີວິດໃໝ່ ເໝືອນກັບພະເຢຊູເຈົ້າຊົງເປັນຄືນຈາກຄວາມຕາຍ. ເຫດຜົນຂໍ້ສຸດທ້າຍກໍຄືເຫດຜົນຂໍ້ທີ 10 ເປັນການຢືນຢັນວ່າພະເຢຊູເຈົ້າຊົງເປັນຄືນຈາກຄວາມຕາຍ ກໍຄືວ່າເບິ່ງຈາກປະສົບການຂອງບັນດາຜູ້ທີ່ເຊື່ອ, ທ່ານຜູ້ຟັງ. ຫາກຄວາມເຊື່ອຂອງບັນດາຄຣິສຕຽນເປັນພຽງແຕ່ການໄດ້ຮຽນຮູ້ ແລະ ຮັບຟັງເລື່ອງລາວຂອງຜູ້ອື່ນ ຫຼື ຈາກຕຳລາ ຫຼືວ່າຈາກປຶ້ມເທົ່ານັ້ນ, ທ່ານຜູ້ຟັງ, ຄວາມເຊື່ອດັ່ງກ່າວກໍຈະຍາກທີ່ຈະເປັນຄວາມເຊື່ອທີ່ໝັ້ນຄົງ ແລະ ກໍທີ່ຈະມີຮາກຖານລົງເລິກໃນຊີວິດຄຣິສຕຽນໄດ້. ພວກເຮົາຈະເຫັນວ່າຜູ້ເຊື່ອຫຼາຍໆລຸ້ນ, ທ່ານຜູ້ຟັງ, ຈາກລຸ້ນຕໍ່ລຸ້ນ ເຊິ່ງໄດ້ເກີດມາ ແລ້ວກໍໄດ້ລົ້ມຫາຍຕາຍຈາກໄປ, ແຕ່ຄວາມເຊື່ອຂອງບັນດາຄຣິສຕຽນແຕ່ລະລຸ້ນຍັງຄົງໜັກແໜ້ນໝັ້ນຄົງ ແລ້ວກໍສືບຕໍ່ກັນມາຫຼາຍຮ້ອຍຫຼາຍພັນປີ, ທ່ານຜູ້ຟັງ, ເພາະວ່າອົງພະເຢຊູຄຣິດ ຜູ້ທີ່ພວກເຮົາເຊື່ອວາງໃຈນັ້ນຍັງມີຊີວິດຢູ່. ດັ່ງທີ່ພະຄຳພີໄດ້ກ່າວໄວ້ວ່າ ມື້ວານນີ້, ມື້ນີ້ ແລະ ສືບໆໄປເປັນນິດ. ທ່ານຜູ້ຟັງທີ່ເຄົາລົບ, ດັ່ງນັ້ນ ຜູ້ເຊື່ອໃນທຸກຍຸກທຸກສະໄໝຈຶ່ງສາມາດມີປະສົບການໂດຍກົງກັບພະເຢຊູເຈົ້າໃນຊີວິດສ່ວນຕົວຂອງແຕ່ລະບຸກຄົນ, ທ່ານຜູ້ຟັງ. ເຊິ່ງທຸກໆຄົນຕ່າງກໍຢືນຢັນວ່າພະເຢຊູຄຣິດເຈົ້ານັ້ນ ຜູ້ຊົງຖືກຄຶງຢູ່ເທິງໄມ້ກາງແຂນເມື່ອ 2000 ກວ່າປີທີ່ແລ້ວ, ແລ້ວກໍໄດ້ເປັນຄືນຈາກຄວາມຕາຍ, ຍັງມີຊີວິດຢູ່ຈົນເຖິງທຸກມື້ນີ້. ຊີວິດຂອງພວກເຮົາຈຶ່ງສາມາດສຳຜັດພະອົງໄດ້, ທ່ານຜູ້ຟັງ. ສະນັ້ນ ທ່ານຜູ້ຟັງທີ່ເຄົາລົບ, ບໍ່ພຽງແຕ່ທ່ານຜູ້ຟັງຄົນດຽວທີ່ໄດ້ຍິນເລື່ອງລາວຂອງພະເຈົ້າ. ຫາກທ່ານຜູ້ຟັງພິຈາລະນາ ຈະເຫັນວ່າການເປັນຄືນຈາກຄວາມຕາຍຂອງພະເຢຊູເຈົ້ານັ້ນມີເຫດຜົນຢ່າງຖືກຕ້ອງ, ທ່ານຜູ້ຟັງ. ໃຫ້ທ່ານຜູ້ຟັງທີ່ຈະຄິດຕຶກຕອງ ດັ່ງທີ່ພະຄຳພີໄດ້ກ່າວໄວ້ໃນພະທຳໂຣມບົດທີ 10 ຂໍ້ທີ 9 ເຖິງ 10 ໄດ້ກ່າວໄວ້ວ່າ, ຖ້າເຈົ້າຮັບດ້ວຍປາກວ່າພະເຢຊູເຈົ້າຊົງເປັນອົງພະຜູ້ເປັນເຈົ້າ ແລະ ເຊື່ອໃນໃຈວ່າພະເຈົ້າຊົງບັນດານໃຫ້ພະອົງເປັນຄືນມາຈາກຕາຍແລ້ວ, ເຈົ້າກໍຈະໄດ້ພົ້ນ. ດ້ວຍວ່າມະນຸດເຊື່ອກໍເຊື່ອໃນໃຈຂອງຕົນເອງ, ຈຶ່ງໄດ້ຊົງຖືວ່າເປັນຄົນຊອບທຳ, ແລະ ທີ່ຍອມຮັບກໍຍອມຮັບດ້ວຍປາກ, ຈຶ່ງຊົງຖືກໂຜດໃຫ້ພົ້ນ. ແມ່ນແລ້ວທ່ານຜູ້ຟັງ. ຄວາມລອດພົ້ນຈາກຄວາມບາບ, ຈາກນະລົກບຶງໄຟ, ເຊິ່ງພະເຢຊູເຈົ້າໄດ້ມອບໃຫ້ກັບພວກເຮົານັ້ນ, ບໍ່ແມ່ນເປັນລາງວັນເພາະຄວາມພຽນພະຍາຍາມຂອງພວກເຮົາທີ່ຈະເຮັດຄຸນງາມຄວາມດີ, ແຕ່ເປັນຂອງຂວັນ ຫຼືວ່າເປັນພະຄຸນທີ່ພະເຈົ້າປະທານໃຫ້ບັນດາຜູ້ເຊື່ອ ແລະ ວາງໃຈໃນພະອົງ, ທ່ານຜູ້ຟັງ. ສະນັ້ນ, ສິ່ງເຫຼົ່ານີ້ເປັນຫຼັກຖານທີ່ຢັ້ງຢືນວ່າພະເຢຊູເຈົ້າຊົງເປັນຄືນຈາກຄວາມຕາຍ. ຂ້າພະເຈົ້າຫວັງຢ່າງຍິ່ງວ່າ ທ່ານຜູ້ຟັງທີ່ໄດ້ຮັບຟັງລາຍການຂອງພວກເຮົາໃນມື້ນີ້ ຈະມີຄວາມເຂົ້າໃຈຢ່າງຖືກຕ້ອງວ່າພະເຢຊູເຈົ້າທີ່ຄຣິສຕຽນເຊື່ອນັ້ນເປັນພະເຈົ້າຜູ້ມີຊີວິດຢູ່, ມີໄຊຊະນະເໜືອຄວາມຕາຍ. ຫາກທ່ານຜູ້ຟັງທ່ານໃດຢາກຮັບເຊື່ອວາງໃຈໃນພະເຢຊູເຈົ້າ, ທ່ານຜູ້ຟັງກໍສາມາດກ່າວຕາມຂ້າພະເຈົ້າ. ຂ້າພະເຈົ້າຈະນຳທ່ານຜູ້ຟັງອະທິຖານແບບງ່າຍໆ. ຂ້າແດ່ພະບິດາເຈົ້າ, ຂອບພະຄຸນພະອົງທີ່ພະອົງຊົງປະທານພະເຢຊູເຈົ້າມາເປັນພະຜູ້ຊ່ວຍໃຫ້ພົ້ນ. ຂ້ານ້ອຍຍອມຮັບວ່າຂ້ານ້ອຍເປັນຄົນບາບ. ມື້ນີ້ຂ້ານ້ອຍຂໍເຊີນພະເຢຊູເຈົ້າມາເປັນພະເຈົ້າ, ພະຜູ້ຊ່ວຍໃຫ້ພົ້ນໃນຊີວິດຂອງຂ້ານ້ອຍ. ຂອບຄຸນສຳລັບການອະໄພບາບຂອງຂ້ານ້ອຍ. ຂ້ານ້ອຍຈະດຳເນີນຊີວິດຕິດຕາມພະອົງຕະຫຼອດໄປ. ຂອບພະຄຸນພະອົງ, ສັນລະເສີນພະອົງ, ອະທິຖານໂດຍຄວາມເຊື່ອໃນນາມຊື່ພະເຢຊູຄຣິດເຈົ້າ. ອາເມນ. ທ່ານຜູ້ຟັງທີ່ເຄົາລົບ, ຫາກທ່ານຜູ້ຟັງທ່ານໃດອະທິຖານຕາມແບບຢ່າງຂ້າພະເຈົ້າ, ທ່ານຜູ້ຟັງກໍໄດ້ຮັບຄວາມພົ້ນ, ມີຊື່ຈົດໄວ້ໃນໜັງສືແຫ່ງຊີວິດ, ເປັນຄົນທີ່ຊອບທຳ. ທ່ານຜູ້ຟັງທີ່ເຄົາລົບ, ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ຂໍພະເຈົ້າອວຍພະພອນທ່ານຜູ້ຟັງທຸກທ່ານ. ພົບກັນໃໝ່ໃນມື້ຕໍ່ໄປ. ສະບາຍດີ.